ແລ້ວມັນກໍຫຼຸດໄປພຸ້ນ ຫຼຸດໄປພີ້ຫັ້ນນະ. ອາຍະຕະນະທັງຫົກແມ່ນບໍ່? ຕາ ຫູ ດັງ ລີ້ນ ກາຍ ໃຈ ພາຍໃນ ພາຍນອກ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມນະ. ມັນເປັນຈັ່ງຊັ້ນ. ເພິ່ນປຽບຄືກັນກັບສັດຫົກຕົວ. ມີສັດຢູ່ຫົກຕົວ. ກາຍຂອງເຮົາຄືເສົາຫຼັກ. ກາຍຂອງເຮົາຄືເສົາ. ສະຕິຄືເຊືອກ. ເອົາເຊືອກໄປຜູກໄວ້ທັງສັດຫົກຕົວນະ. ມີນົກ ນົກອິນຊີ ນົກຫັ້ນນະ. ນົກເຮັດຈັ່ງໃດ? ມັນຢາກໄປທາງໃດ? ນົກບິນຂຶ້ນຟ້າ. ສັດຕົວທີໜຶ່ງ. ສອງ ໝາບ້ານ. ໝາບ້ານມັນຈະໄປຈັ່ງໃດ? ມັນກໍຢາກແລ່ນເຂົ້າບ້ານແມ່ນບໍ່? ສາມ ແລ້ວໝາປ່າ ມັນກໍຊິແລ່ນເຂົ້າປ່າ. ສີ່ ຂີ້ແຂ້. ຂີ້ແຂ້ມັນເຮັດຈັ່ງໃດ? ຈໍລະເຂ້ຫັ້ນນະ ບ້ານອາຈານເອີ້ນຂີ້ແຂ້. ຕົວແຂ້ຫັ້ນນະ. ໄປໃສຕົວແຂ້? ຢາກລົງນ້ຳ. ຕົວແຂ້ຢາກລົງນ້ຳ. ຕົວລີງຢາກຂຶ້ນຕົ້ນໄມ້ ຕົວລີງ ແມ່ນບໍ່? ຕົວງູຢາກເຂົ້າຈອມປວກ ຄືຢາກລົງຮູປວກ. ສັດຫົກປະເພດນີ້ຈະໄປຄົນລະທິດຄົນລະທາງ. ຄືກັນກັບຫຍັງ? ຕາ ຫູ ດັງ ລີ້ນ ກາຍ ໃຈ ໄປຄົນລະທິດຄົນລະທາງ. ແຕ່ວ່າເອົາສະຕິມາຜູກໄວ້. ສະຕິຂອງເຮົາຄືເຊືອກຜູກໃສ່ແອວມັນໄວ້. ທັງສັດຫົກຕົວ ມັນຈະບິນຂຶ້ນຟ້າ ມັນກໍຂຶ້ນບໍ່ໄດ້ ນົກອິນຊີກະ ຫັ້ນນະ. ໝາບ້ານຊິແລ່ນເຂົ້າບ້ານກະຄາເຊືອກ, ໝາປ່າຊິແລ່ນເຂົ້າປ່າກະຄາເຊືອກ ແມ່ນບໍ່ແລະ? ຕົວແຂ້ຊິລົງນ້ຳກະຄາເຊືອກ, ຕົວງູຊິລົງຮູກະຄາເຊືອກອີກ ຫັ້ນນະ. ມັນກໍຢູ່ຈ້ອງມອງຢູ່ຈັ່ງຊັ້ນແຫຼະ. ຕົວລີງມັນຊິປີນຕົ້ນໄມ້ກໍໃຫ້ມັນປີນ, ເຊືອກຮັດແອວມັນຢູ່. ຕົວຮ່າງກາຍ ຫຼືວ່າລົມຫາຍໃຈຄືຕົວຫຼັກ, ກໍຜູກໄວ້ໃນຫຼັກດຽວນັ້ນແຫຼະ, ກໍເອົາຈິດນະເບິ່ງແຕ່ຕົວນີ້. ສ່ວນວ່າຫູ ຕາ ດັງ ລີ້ນ ກາຍ ໃຈ ທຳມາລົມພວກນັ້ນນະ, ມັນຢາກຄິດຫຍັງກໍຄິດ. ຄວາມຄິດຄວາມໃຈເຮົານັ້ນນະ ປ່ອຍມັນຫັ້ນນະ. ຫູມັນຢາກໄດ້ຍິນຫຍັງກໍປ່ອຍມັນໄດ້ຍິນ ແມ່ນບໍ່ລະ? ຕາມັນຊິເຫັນຫຍັງກໍປ່ອຍໃຫ້ມັນເຫັນ, ດັງມັນໄດ້ກິ່ນຫຍັງກໍຢ່າມັນ, ລີ້ນມັນໄດ້ລົດຫຍັງກໍຢ່າມັນ, ຮ່າງກາຍມັນສຳຜັດຫຍັງ ເຢັນຮ້ອນອ່ອນແຂງກໍຢ່າມັນ. ສະຕິເຮົາຄືຢູ່ກັບລົມຢ່າງດຽວ ຄືໂຕຫຼັກ. ແລ້ວສຸດທ້າຍສັດທັງຫົກຕົວມັນເມື່ອຍ ມັນກໍຢຸດເອງ. ຢຸດຢູ່ໝ່ອງໃດ? ແນ່ນອນວ່າມັນຕ້ອງຢຸດໝ່ອງເສົາ ເພາະເຮົາຜູກໄວ້ກັບເສົາແລ້ວເດ້. ຄືຢຸດກັບລົມເຮົາ ແລ້ວມັນກໍດິ່ງລົງ ອັນນັ້ນ ໄດ້ສະພາວະສະມາທິເລີ່ມເກີດ, ຈິດມັນເລີ່ມສະຫງົບ. ທຳອິດມັນຈະຮູ້ກ່ອນ ແບບອາຈານເວົ້າແຫຼະ, ຮູ້ວ່າສຽງແລ້ວກໍປະ. ເຮົາຊິປະໄດ້ໄວສ່ຳໃດກໍປະ ປຸບປັບ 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 ປຸບ ສຸດທ້າຍມັນຈະດິ່ງເອງຂອງມັນຫັ້ນນະ. ທຳອິດກໍບໍ່ໄວແຫຼະເນາະ, ຄິດແລ້ວກໍໄປນຳມັນກ່ອນແລ້ວ. ບາງຄັ້ງກໍເປັນ 2-3 ນາທີພຸ້ນແຫຼະ ຈັ່ງຮູ້ເມື່ອວ່າເຈົ້າຂອງຫຼົງອອກຈາກລົມຫາຍໃຈຫັ້ນນະ. ອັນນັ້ນລະເຮົາຝຶກໄດ້. ຖ້າຝຶກໄດ້ແລ້ວມັນຈະມີອານິສົງຫຼາຍ, ມີໂຕກຸສົນຄືໂຕປັນຍາຈະເກີດ. ເມື່ອມັນເກີດຈັ່ງຊັ້ນລະເຮັດຈັ່ງໃດ? ຄວາມສຸກຊິມີໃນຕົວເຮົາ. ໂອ້ ຄວາມສຸກຊິມີໃນຕົວເຮົາ. ເຮົາຈະຮູ້ວ່າເຮັດຈັ່ງໃດເຮົາຈະສຸກ, ເຮົາຈະຮູ້ວ່າເຮັດຈັ່ງໃດເຮົາຈະທຸກ.